ສະບາຍດີເນາະ, ມື້ນີ້ກະຈະມາສອນວິທີຝາກເງິນເຂົ້າເວັບ BX ເນາະ ເພື່ອວ່າຈະເອົາມາຊື້ບິດຄອຍ ຫຼືວ່າມາເທຣດບິດຄອຍນີ້ເນາະ ດ້ວຍວິທີຝາກເງິນຜ່ານແອັບ K Plus ເນາະ. ແລະຕອນນີ້ຂ້ອຍກໍໄດ້ລັອກອິນເຂົ້າມາໃນ BX ແລ້ວເນາະ. ຜູ້ໃດທີ່ວ່າບໍ່ທັນໄດ້ສະໝັກເນາະ ກະສາມາດທີ່ວ່າຈະສະໝັກ ລິ້ງສະໝັກໄດ້ຢູ່ດ້ານລຸ່ມວິດີໂອເນາະ. ວິທີທີ່ວ່າເຮົາຈະຝາກເງິນເຂົ້າມາໄດ້ເນາະ ເຮົາຕ້ອງມີບັນຊີທະນາຄານກ່ອນເນາະ. ຄືຂ້ອຍກໍຈະໃຊ້ຂອງ K Plus ເນາະ ແລ້ວກໍມີການທີ່ວ່າແອັດບັນຊີເຂົ້າມາກ່ອນເນາະ. ເຊິ່ງວ່າບ່ອນແອັດບັນຊີທະນາຄານເນາະ ມັນຈະຢູ່ບ່ອນນີ້ເນາະ. ແລ້ວກໍມາທີ່ My Fund ນີ້ເນາະ ແລະມັນຈະມີບ່ອນໃຫ້ເພີ່ມບັນຊີຢູ່ນີ້ເນາະ Bank Account ນີ້ເນາະ. ແລ້ວເຮົາກໍມາສົ່ງຂໍ້ມູນຢືນຢັນບັນຊີທະນາຄານອີ່ຫຍັງເຮົາເນາະ. ເມື່ອມັນສົ່ງແລ້ວເນາະ ເຮົາກໍມາທີ່ບ່ອນຝາກເງິນນີ້ເນາະ My Fund ນີ້ເນາະ ແລ້ວກໍມາທີ່ Deposit ເນາະ. ເມື່ອມາທີ່ Deposit ເນາະ ເຮົາກໍຈະເຫັນທາງເທິງເນາະ ມັນຈະມີທະນາຄານທີ່ວ່າເຮົາເພີ່ມເຂົ້າມາໄວ້ເນາະ ຄືຂ້ອຍຈະມີ K Bank ນີ້ເນາະ. ແລ້ວກໍໃສ່ຈຳນວນເງິນທີ່ວ່າເຮົາຕ້ອງການທີ່ວ່າຈະຝາກເນາະ. ຖ້າວ່າຢາກໃຫ້ເງິນມັນເຂົ້າໄວເນາະ ເຮົາກໍໃສ່ເສດເນາະ ເພື່ອວ່າພະນັກງານເຂົາເຈົ້າກວດສອບໄດ້ງ່າຍເນາະ ເງິນມັນກໍຈະເຂົ້າໄວເນາະ. ຄືຂ້ອຍກໍຈະໃສ່ເສດໄວ້ 0.1 ບາດເນາະ 4000 ແລ້ວກໍມາ Create Deposit ນີ້ເນາະ. ຈາກນັ້ນເນາະ ເຮົາກໍໄປໂອນເງິນທີ່ K Plus ເນາະ ເຂົ້າເລກບັນຊີ BX ຕາມເລກບັນຊີຕົວນີ້ເນາະ ໃຫ້ເຮົາຈົດເອົາເລີຍເນາະ. ຫຼັງຈາກເຂົ້າມາໃນແອັບ K Plus ແລ້ວເນາະ ເຮົາກໍມາທີ່ໂອນເງິນເນາະ. ແລ້ວກໍໄປທີ່ບັນຊີອື່ນນີ້ເນາະ ແລະຈາກນັ້ນກໍເລືອກມາເປັນບັນຊີທະນາຄານກະສິກອນໄທເນາະ ແລ້ວກໍໃສ່ເລກບັນຊີຂອງ BX ເນາະ ທີ່ຂ້ອຍບອກໃຫ້ຈົດໄວ້ກ່ອນໜ້ານີ້ເນາະ. ແລ້ວເຮົາກວດເບິ່ງວ່າຖືກຕ້ອງແລ້ວ ເຮົາກໍກົດທີ່ Done ນີ້ເນາະ ແລ້ວກໍໃສ່ຈຳນວນເງິນເນາະ. ຕ້ອງໃສ່ໃຫ້ມີເສດ ໃຫ້ມັນຕົງກັນກັບທີ່ເຮົາສ້າງອໍເດີໄວ້ເນາະ ເງິນມັນຈຶ່ງຈະເຂົ້າໄວ. ແລ້ວເຮົາກໍກວດເບິ່ງເນາະວ່າມັນຖືກເບິດແລ້ວບໍ່ເນາະ ແລ້ວກໍກົດທີ່ໂອນເງິນເລີຍ. ແລ້ວມັນກໍຈະມີຂໍ້ມູນໃຫ້ເບິ່ງຕາມນີ້ເນາະ. ແລ້ວຖ້າເຮົາໂອນແລ້ວ ມັນຈະບໍ່ສາມາດຍົກເລີກ ຫຼືວ່າປ່ຽນແປງໄດ້ເນາະ. ໃຫ້ເຮົາກວດເບິ່ງດີໆ ແລ້ວກໍກົດທີ່ຢືນຢັນເນາະ. ເມື່ອຢືນຢັນແລ້ວເນາະ ເຮົາກໍຈະໄດ້ນີ້ເນາະ ເປັນຫຼັກຖານການໂອນເງິນເນາະ ໃຫ້ເຮົາຖ່າຍຮູບ ແຄປຮູບເອົາກໍໄດ້ເນາະ. ແລ້ວກໍໄປທີ່ BX ເນາະ ມາທີ່ບ່ອນເກົ່ານີ້ແຫຼະ ແລ້ວເຮົາກໍມາເລືອກທີ່ ເລືອກໄຟລ໌ຮູບນີ້ເນາະ ເລືອກໄຟລ໌ນີ້ເນາະ ແລ້ວກໍເອກະສານ. ແລ້ວເຮົາກໍໄປເລືອກເອົາຮູບໂຕທີ່ວ່າເຮົາແຄປຮູບໄວ້ບາງຢ່າງນີ້ນະ ແຄປໜ້າຈໍການໂອນເງິນໄວ້ຫັ້ນນະ ແລ້ວກໍເລືອກເປັນ Bank Transfer ເນາະ ແລ້ວກໍເລືອກບັນຊີທີ່ວ່າເຮົາໂອນເນາະ ບັນຊີຕ້ອງຕົງກັນເນາະ. ເງິນມັນຈຶ່ງຈະເຂົ້າໄດ້ເນາະ. ຖ້າວ່າ ແລ້ວເຮົາກໍກົດທີ່ Payment Complete ເນາະ. ແລ້ວກໍລໍຖ້າລະບົບພະນັກງານເຂົາເຈົ້າກວດສອບນະ, ອາດຈະ 5 ນາທີ ຫຼືວ່າອາດຈະດົນກວ່າຫັ້ນເນາະ. ໂອເຄເນາະ, ຕອນນີ້ເງິນກໍໄດ້ເຂົ້າມາແລ້ວເນາະ. ເຮົາສາມາດມາເບິ່ງບ່ອນນີ້ ມັນຈະມີແຈ້ງເຕືອນ. ຈະເຫັນວ່າມັນມີແຈ້ງເຕືອນນີ້ເນາະ 4,000 ກັບອີກ 0.1 ບາດເນາະ. ແລ້ວກະເງິນເຂົ້າມາແລ້ວເນາະ, ເຮົາກໍສາມາດທີ່ວ່າຈະໄປຊື້ບິດຄອຍ ຫຼືວ່າເລືອກເທຣດຫຼຽນອື່ນໆເນາະ ເຊັ່ນ ອີເທີຣຽມ ອີ່ຫຍັງຕ່າງໆ ທີ່ວ່າມັນເທຣດກັບເງິນບາດໄດ້ເນາະ. ແລ້ວກະຂອບໃຈເນາະທີ່ເບິ່ງວິດີໂອເນາະ ແລະ ຖ້າວ່າຜູ້ໃດສົນໃຈການເທຣດເນາະ ຈະມີລິງສະໝັກໃຫ້ຢູ່ດ້ານລຸ່ມວິດີໂອເນາະ ແລ້ວກະສາມາດເບິ່ງວິດີໂອອື່ນໆເນາະ. ສຳລັບວິດີໂອນີ້ກະຂໍຂອບໃຈເນາະທີ່ຕິດຕາມ.